ພິມຮູບ ຫຼັງຈາກສຸດໂຕສາລະບານແລ້ວ ໜ້າຖັດໄປເປັນສາລະບານຕາຕະລາງເນາະ. ພິມສາລະບານຕາຕະລາງແລ້ວ ເອັນເຕີລົງ ຫຼືຈະພິມຂ້າງຫຼັງກໍໄດ້ເດີ ສົນໃຈອັນນັ້ນນະ. ໄດ້ແລ້ວບໍ່? ຖ້າໄດ້ແລ້ວ ຢູ່ໃນນັ້ນມັນຈະມີຕົວນີ້ ເຫັນບໍ່? Insert Figure ບໍ່ ຫຼືຈັກຢ່າງແຫຼະ ຢູ່ຄອມທີ່ເຈົ້າມັນຈະເຕັມຢູ່ດອກ ເຫັນບໍ່? ຫຼັງຈາກນັ້ນຄລິກໃສ່ແລ້ວມັນຈະເປັນແບບນີ້ຂຶ້ນມາ ເຫັນບໍ່? ແລ້ວຕອນນີ້ຢູ່ໃນ ຢູ່ເທິງນີ້ມັນຈະສະແດງຕົວຢ່າງເນາະ. ຕົວທີ່ສຳຄັນເລືອກຢູ່ນີ້ເນາະ ວ່າເຮົາຈະເອົາເປັນຕົວໃດ ມັນຈະແຍກໃຫ້ເນາະ. ຕົວຢ່າງເຮົາຈະສ້າງສາລະບານຕາລາງ ເຮົາກໍຕ້ອງເລືອກຕາຕະລາງ. ຖ້າສ້າງສາລະບານພາບ ເຮົາກໍຕ້ອງເລືອກຕົວທີ່ເປັນພາບເນາະ. ຖ້າໝາຍຈ້ຳໝາຍຫຍັງເນາະ ເລືອກໄດ້ຢູ່ນີ້ເດີ ຜູ້ໃດຈະໃສ່ຈ້ຳເມັດ ຫຼືບໍ່ໃສ່ຈ້ຳເມັດ ໂຕອັນຕໍ່ໄປຫັ້ນນະ. ຕົວຢ່າງວ່າຂ້ອຍເລືອກຕາຕະລາງທີ່ ແລ້ວກົດປຸ່ມໂອເຄ ແລ້ວກໍຈະໄດ້ຕາຕະລາງອອກມາໃຫ້ນະ. ແລ້ວບັດນີ້ຕົວຢ່າງວ່າສາລະບານພາບບັດນີ້ເນາະ ຄວາມຈິງໃສ່ໜ້າໃໝ່ເນາະ ແຕ່ຂ້ອຍໃສ່ໜ້າດຽວກັນ ສາລະບານພາບ ທັນບໍ່? ແລ້ວຄລິກບ່ອນເກົ່າເນາະ Insert Figure ຄືເກົ່າ ແຕ່ມາປ່ຽນຈາກຕາຕະລາງທີ່ເປັນພາບທີ່ ແລ້ວກົດປຸ່ມໂອເຄ ແລ້ວກໍຈະໄດ້ສາລະບານຕາລາງ ສາລະບານພາບ ແລະ ສາລະບານເລກໜ້າ. ໄດ້ບໍ່? ບາງຄົນກໍທັນ ບາງຄົນກໍບໍ່ທັນ ວ່າໄປກະ ເອົາສະຫຼຸບເນາະ ສະຫຼຸບໃຫ້ຈື່ອັນທີໜຶ່ງ ໃຫ້ຈື່ອັນທີໜຶ່ງ ໂຕສ້າງສາລະບານ ໂຕສ້າງສາລະບານ ແມ່ນ ອັນທີໜຶ່ງ ໃຫ້ສ້າງເລກລະດັບກ່ອນເນາະ ໂດຍໃຊ້ຢູ່ Add Text ເນາະ ຢູ່ Reference ເນາະ ຢູ່ Reference ແລ້ວເລືອກ Add Text ແລ້ວເລືອກລຳດັບ ໜຶ່ງ ສອງ ສາມ ຫຼືເລືອກຢູ່ໃສ? Home ແລະເລືອກ Heading ໜຶ່ງ ສອງ ສາມ ເນາະ. ແລ້ວໃນເວລາສ້າງກໍຄືໄປທີ່ ເວລາສ້າງສາລະບານ ເວລາເຮົາແລ່ນສາລະບານກໍໄປ Reference ຄືເກົ່າເນາະ ແລ້ວເລືອກ Table of Content ເນາະ ອັນນັ້ນຄືສ້າງສາລະບານໜ້າເນາະ. ບາດນີ້ສ້າງສາລະບານຕາຕະລາງ ຫຼື ສາລະບານຮູບພາບ ໄປ Reference ຄືເກົ່າເນາະ ແລ້ວເລືອກ Insert Caption ເນາະ. ຈາກນັ້ນເລືອກສ້າງໃໝ່ ຫຼືເອົາທີ່ມີຢູ່ກໍໄດ້ນະ. ຈາກນັ້ນຄລິກເລືອກ ແລ້ວເລືອກທີ່ສ້າງໃໝ່ ຫຼືເລືອກທີ່ມີຢູ່ໃນນີ້ເນາະ. ຖ້າບໍ່ມີສ້າງໃໝ່ ຖ້າມັນຫຼາຍເກີນ ລົບອອກໄດ້ ສາມາດລົບອອກໄດ້ເນາະ. ຄລິກເລືອກຕົວທີ່ຕ້ອງການແລ້ວ Label ເນາະ ຕົວທີ່ໂຕມັນຄ່ອຍລົບເນາະ ມັນຈະໃຫ້ລົບແຕ່ຕົວທີ່ເຮົາສ້າງຂຶ້ນມາໃໝ່ ແລ້ວກໍຈະລົບນະ ກໍຈະເຫຼືອສາມຕົວທີ່ມາປະມານ ສິນຄ້າເລີ່ມຕົ້ນນະ. ຖ້າບໍ່ມີຄືຕ້ອງສ້າງໃໝ່ນະ. ແລ້ວໃນການແລ່ນສາລະບານຕາລາງ ຫຼື ຮູບພາບ ກໍຄືໄປ Reference ຄືເກົ່າເນາະ ເລືອກ Insert ຫຍັງ? Table of Figure ບໍ່? ຢູ່ເນາະ ຢູ່ຄອມທີ່ເຈົ້າມັນຈະເຕັມເນາະ ຊື່ແຕ່ຕົວນີ້ເບິດນະ. ມີຄຳຖາມບໍ່?